ເອົາ ສົດແລ້ວວັນນີ້ ໄດ້ແລ້ວວັນນີ້. ຕອນນີ້ເນາະ ເຮົາກໍຄື ດຽວຈັກໜ້ອຍ ຈັກໜ້ອຍ ຈັກໜ້ອຍ ຍັງບໍ່ມີຄົນເບິ່ງ ຫຼືວ່າມີຄົນເບິ່ງແລ້ວວະ? ມີຄົນເບິ່ງແລ້ວວະ? ສະບາຍດີເນາະ ຕອນນີ້ເຮົາເນາະ ທີມງານເສົາໄກ່ ແລ້ວກໍມູນນິທິພັດທະນາຜາສຸກເນາະ ມື້ນີ້ເຮົາຕື່ນຕັນ ແລະ ປີຕິຫຼາຍເນາະ ທີ່ວ່າຈະນຳສົ່ງຄົນເຈັບ ຄົນເຈັບຜູ້ນີ້ແມ່ນຄົນເຈັບອະນາຖາແທ້ໆເລີຍ ບໍ່ມີພີ່ ບໍ່ມີນ້ອງ ບໍ່ມີລູກ ບໍ່ມີເຕົ້າ ບໍ່ມີຜູ້ໃດເລີຍ ແລ້ວບໍ່ມີແບ້ຫຍັງເລີຍຫັ້ນນະ. ເອີ ສູ້ໆ ຕອນນີ້ ເລື່ອງເງິນບໍ່ກ່ຽວ ເວົ້າເລື່ອງໃຈ ເວົ້າເລື່ອງໃຈ ເລື່ອງເງິນບໍ່ກ່ຽວເນາະ ຕອນນີ້ເຮົານຳສົ່ງຟຣີເລີຍ ຕອນນີ້ເຮົາໄດ້ນຳຂະບວນສອງຄັນລົດ ເພາະວ່າເອົາໄປຄັນດຽວ ເຮົາຊິບໍ່ຮູ້ວ່າບ້ານລາວຢູ່ໃສ ຢ້ານລາວບໍ່ຈື່ບ້ານ ເຮົາຕ້ອງໄປນຳຊອກຫາບ້ານລາວ ໜຶ່ງ ຊອກຫາບ້ານ ສອງ ຊອກຫາເມືອງວ່າເມືອງຢູ່ໃສອີກ ເມືອງອີ່ຫຍັງ ເມືອງມະຫາໄຊ ມັນຢູ່ແຈໃດຂອງເມືອງທ່າແຂກຊີ້ນະ ແຕ່ວ່າພວກເຮົາຊິໄປຮອດ ຄັນວ່າພວກເຮົາໄປຮອດພຸ້ນກໍແມ່ນຄ່ຳເຕີບແຫຼະ ປະມານ 1 ໂມງ 2 ໂມງ ໄທບ້ານຄືຊິບໍ່ລຸກມາບອກເຮົາດອກວ່າເມືອງນີ້ໃສ ເຮົາຕ້ອງໄດ້ໄປຫຼາຍໆຄົນເພື່ອວ່າຄວາມສາມັກຄີເນາະ ຕອນນີ້ເຮົາໄດ້ອອກ ເວົ້າງ່າຍໆວ່າໃຫ້ກຳລັງໃຈເຮົາແດ່ ເພາະວ່າຕອນນີ້ ແລ້ວກໍຂອບໃຈທຸກຄົນເນາະ ທີ່ວ່າເຮົາກໍເວົ້າເລື່ອງລະດົມນ້ຳມັນ ເຮົາກໍຢາກໃຫ້ທຸກຄົນຊ່ອຍເຮົາແດ່ ເພາະວ່າມັນກໍເປັນທາງໄກເນາະ ຢ່າງໜຶ່ງເຮົາລົດສອງຄັນ ລົດທຸກຄັນກໍຕິດເທີໂບໝົດ ຄ່າຢູ່ຄ່າກິນ ເຮົາກໍບອກວ່າເລື່ອງນີ້ເຮົາຈະທຳ ມື້ເຊົ້ານີ້ກໍເວົ້າກັນໄດ້ວ່າຈົກ ຕ່າງຄົນຕ່າງຈົກຖົງອອກຖົງຊ່ອຍກັນຫັ້ນນະ ແຕ່ວ່າຕອນແລງມາກໍເລີ່ມມີຄົນວ່າ ເອີ ຊ່ອຍ 10 ພັນ 5 ພັນ ແສນໜຶ່ງ ເສຍ ກໍສາທຸນຳ ຕອນນີ້ລຸງມາໃກ້ໆລຸງເລີຍ ລາວຮູ້ສຶກດີໃຈແຮງ ມື້ກີ້ນີ້ໃສ່ອົກຊີ ບັດດຽວນີ້ເພິ່ນວ່າເພິ່ນຊິໄດ້ເມືອແລ້ວ ເພິ່ນວ່າຖອດອົກຊີກໍໄດ້ລຸງ ໂອເຄຢູ່ ເປີດເພງໃຫ້ອີກ. ອັນນີ້ເປັນເຂົ້າມູນນິທິ. ອັນນີ້ເປັນເຂົ້າເຮົາທີ່ວ່າ ເຮົາເວົ້າງ່າຍໆວ່າເຮົາຈະບໍ່ຈອດເນາະ ເຮົາອາໄສຈະກິນເຂົ້າກ່ອງນີ້ເລີຍ ເອີ ຈະກິນເຂົ້າກ່ອງ ອັນນີ້ໂຊເຟີເນາະ ຫົວໜ້າ ຄົນຫຼໍ່ນີ້ ຄົນຫຼໍ່ ອັນນີ້ຫົວໜ້າ ຫຍັງ ຫົວໜ້າມູນນິທິ ໂອ້ຍ ຫົວໜ້າກູ້ໄພ ເອີ ຫົວໜ້າກູ້ໄພ ເອີຍເນາະ ຫົວໜ້າກູ້ໄພ 200 ຄົນ 200 ຄົນເບິ່ງ ຕອນນີ້ ໂອເຄບໍ່ລຸງ? ໂອເຄ ເຈົ້າຕ້ອງຍົກມືຊິ ໂອເຄ ຢາກເມືອ ນັ້ນແຫຼະ ເອົາ ອາຈານອອກກ້ອງນຳບໍ່? ຢູ່ນຳອາຈານ ໂອເຄລະ ເອີ ມີຄົນກຳລັງໃຈເຈົ້າໄດ້ເຫຼືອ ເບື້ອງຫຼັງ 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 ເຫັນບໍ່? ເອີ ອັນນີ້ເນາະ ການນິມົນນະ ອາຈານເກດເພື່ອເປັນສິລິມົງຄຸນແກ່ລົດຂອງພວກເຮົາເນາະ ເພື່ອວ່າໃຫ້ເພິ່ນຕິດຕາມໄປນຳ ເພາະວ່າເພິ່ນເປັນຄົນທີ່ວ່າເລີ່ມຕົ້ນເນາະ ເລີ່ມການຊ່ວຍເຫຼືອກະແມ່ນເພິ່ນແຫຼະ ຄັນບໍ່ໄດ້ເພິ່ນ ຕູ້ນີ້ກະບໍ່ຮອດມືສາວໄກ່ວ່າຊັ້ນຊະ. 200 ຄົນ 200 ຄົນ 200 ຄົນຕິດຕາມຕອນນີ້ເຫາ 200 ຄົນເຂົ້າເບິ່ງ. ໂອ້ ເບິ່ງອາການລະເບື້ອງຕົ້ນກໍໄດ້. ອາການເບື້ອງຕົ້ນກໍຄືຕອນນີ້ລາວເລີ່ມຂາງໄຂ່ ແຕ່ມື້ກີ້ນີ້ລາວໃສ່ແລ້ວອົກຊີ ດຽວນີ້ລາວວ່າບໍ່ໃສ່ກໍໄດ້ເນາະ ເພາະວ່າຮູ້ສຶກດີບໍ່ ຊິໄດ້ເມືອ? ໂອ້ ຮູ້ສຶກດີຫຼາຍ ແຕ່ວ່າໜ້າກໍສົດຊື່ນຂຶ້ນ ໜ້າສົດຊື່ນ. ສັງເກດເບິ່ງເຂົ້າກ່ອງພວກເຮົາ ພວກເຮົາຈະບໍ່ຈອດເລີຍເດີ ຈະຊື້ຈັ່ງຊີ້ໄປກິນໃນລົດເລີຍ. ມີແຕ່ວ່າເຮົາຈັກຊິຮອດຈັກຊົ່ວໂມງ ຈັກກີ່ໂມງ ປະມານ 1 ໂມງ 2 ໂມງ ກໍຊິໄປຊອກບ້ານລາວອີກ. ມີແຕ່ວ່າໃຫ້ຄົນເຈັບ ໃຫ້ກຳລັງໃຈທັງເຮົາ ແລ້ວກໍໃຫ້ກຳລັງໃຈທັງຄົນເຈັບນຳກັນເດີ. ສູ້ໆ ປອດໄພ ເດີນທາງປອດໄພ. ກ່ອນອື່ນໝົດກໍຂໍອວຍພອນໃຫ້ທີມງານພວກເຮົາເດີນທາງປອດໄພ ແລະກໍຂໍໃຫ້ຄົນທີ່ຕິດຕາມນີ້ແຫຼະ ຈົ່ງສຸຂະພາບເຂັ້ມແຂງ ອາຍຸ ວັນນະ ພະລະ ສຸຂີ ໂຊກດີເດີ ສາທຸ. ເອົາ ອາຈານອວຍພອນນີ້ແມ. ຂ້ານ້ອຍດີໃຈແທນຄົນເຈັບວ່າຄົນເຈັບຊິໄດ້ ອາຈານເຊີນຕໍ່ເລີຍ. ຕອນນີ້ກຳລັງເດີນທາງຮ່ວມກັບແມ່ອອກໄກ່ ເປົ້າໝາຍປາຍທາງຄືເມືອງມະຫາໄຊ ແຂວງຄຳມ່ວນ ແຕ່ຍັງບໍ່ຮູ້ວ່າມັນຢູ່ ໄປບ້ານໃດ ບ້ານໃດ ຢູ່ບ່ອນໃດ ຢູ່ບ່ອນໃດ ແລະຈະຮອດຈັກໂມງ ແຕ່ວ່າພວກເຮົາເດີນທາງກາງຄືນ ເພື່ອຈຸດປະສົງ ແລະ ເປົ້າໝາຍ ເພື່ອໃຫ້ພໍ່ຕູ້ໄປເຖິງບ້ານເຮືອນ ຢູ່ທີ່ບ້ານຫຼັກ 7 ເມືອງມະຫາໄຊ ແຂວງຄຳມ່ວນ ຕາມຂໍ້ມູນໃນເບື້ອງຕົ້ນ ແຕ່ຍັງຕ້ອງໄດ້ໄປຊອກຫາອີກວ່າຈະໄປຮອດເຮືອນໃນເວລາໃດ ກໍຈະຖ່າຍທອດສົດໃຫ້ຜູ້ຄົນທີ່ຕິດຕາມໃຫ້ກຳລັງໃຈເປັນໄລຍະໆເນາະ. ປະມານ 1 ໂມງຮອດ ຕິດຕາມ ປະມານ 1 ໂມງຮອດແຂວງຄຳມ່ວນ. ອໍ ກໍມີແຕ່ສາມຄົນເນາະ. ອັນນີ້ແມ່ນທີມງານທີ່ໄປນຳກັນ ເຕັມແຮງ ເຕັມແຮງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຄົນ. ກິນເຂົ້າກໍບໍ່ຍາກ ເຂົ້າກ້ອງແລ້ວກໍແລ້ວ. ເອົາມືກັບເມຍເລີຍ. ອາຈານມັນສັນນ້ຳຮຽບຮ້ອຍແລ້ວ. ອັນນີ້ຂະໜົມເພື່ອວ່າເດີນທາງເຮົາຈະໄວ້ອົມໄວ້ ຄົນຂັບລົດຈະບໍ່ໄດ້ເຫງົານອນ. ອັນນີ້ M100 ອັນນີ້ M100 ເພື່ອວ່າເຕີມແຮງພະລັງ ເພື່ອວ່າຊີວິດບໍ່ມີລິມິດ ຊີວິດ M100. ບໍ່ແມ່ນໂຄສະນາຕິ? ອັນນີ້ເບີດີ. ເອົາທຸກຍີ່ຫໍ້ເລີຍ. ຄັນວ່າເລື່ອງນອນເຮົາກໍເອົາເບີດີໃສ່ຕື່ມ. ຄັນວ່າບໍ່ໃຫ້ກໍເງິນໄທມີປາກຄືກັນ. ອັນນີ້ ອັນນີ້ແມ່ນຫຍັງ? ໂຄສະນາເລີຍ. ອັນນີ້ແມ່ນເວລາແບບວ່າເມື່ອຍເວົ້າແລ້ວກໍແກະຕາມທາງ ຂອງເທື່ອຄົນຂັບລົດຢາກແກະກໍປະພວງມາໄລແກະກໍໄດ້. ເຂົາຈະຈ້າງເທົ່າໃດນີ້? ພໍແລ້ວ ພໍແລ້ວ ພໍແລ້ວ. 230 ຄົນເບິ່ງ. ເວົ້າເລື່ອງໃຈເນາະ ນ້ຳມັນມີທີຫຼັງ. ອັນນີ້ສະປອນເຊີ ບໍ່ມີເຫື່ອນີ້ເອົາແລ້ວ. ໂອ້ ຂ້ອຍບໍ່ໄດ້ກິນຄັບທີ່ບໍ່ ໂຄສະນາຕະຫຼອດນີ້ ເຫັນບໍ່ ລູກພີ່ຂ້ອຍແກ່ລົດນີ້ໄປເອົາຕະຫຼອດເດ້ນີ້. ໂອ້ ລົດອີ່ຫຍັງລະ? ຈັກ ເລັກຊັສ ເລັກຊັສ ເລັກຊັສ. ເລັກຊັສ. ເຮົາໄປໃນໜ່ວຍງານໃດ ເຫັນບໍ່? ພັດທະນາ. ລົດນີ້ອຸປະຖຳໂດຍບໍລິສັດແມ່ອອກຄັກ ແຂວງອຸໄທ. ບໍ່ຫິວເຂົ້າບໍ່? ບໍ່ຫິວເຂົ້າຫວາ? ກິນເຂົ້າມາລະ ກິນເຂົ້າມາລະ. ກິນຫຍັງໄດ້ແດ່ຢູ່? ບໍ່ກິນເຂົ້າເລີຍ. ບໍ່ ເພິ່ນ ເຈົ້າບໍ່ກິນເຂົ້າຫຍັງຫວາ? ກິນນ້ຳບໍ່? ກິນນົມບໍ່? ກິນນົມເນາະ ກິນນ້ຳເນາະ. ດຽວ ເພິ່ນຢາກລຸກໄດ້ຫັ້ນນະ. ບໍ່ລຸກກໍໄດ້ ດຽວເຮົາໄປເອົາເຂົ້າໃຫ້. ໄດ້ບໍ່ລະ? ເມື່ອຍຫຼາຍຕິ. ຕອນນີ້ຈອດພັກຜ່ອນ ແລ້ວກໍທຸກຄົນທີ່ນຳສົ່ງ ບໍ່ແມ່ນພີ່ນ້ອງຂອງພໍ່ຕູ້ ແຕ່ວ່າເປັນເພື່ອນຮ່ວມໂລກເກີດແກ່ເຈັບຕາຍດ້ວຍກັນ. ເຮົາຕ່າງຄົນກໍອາໄສເຊິ່ງກັນແລະກັນ. ອັນນີ້ກໍອາສາ ມາແຕ່ທາງໃດກໍບໍ່ຮູ້ ອາສາໄປສົ່ງ. ມາດ່ວນນີ້ບໍ່ຮູ້. ອາສາໄປສົ່ງ. ຕອນນີ້ບໍ່ຮູ້ວ່າເຮົາຊິໄປຮອດບ້ານຕອນຈັກໂມງ ແຕ່ຄາດວ່າປະມານ 1 ໂມງ. ແຕ່ຕອນນີ້ພໍ່ຕູ້ຍັງສາມາດກິນນ້ຳໄດ້. ເອົາໝາກໄມ້ບໍ່? ກິນນ້ຳແລ້ວ ບໍ່ກິນໝາກເງາະບໍ່? ເອົາໝາກເງາະບໍ່? ບໍ່ຢາກຫຍັງຫວາ? ກິນໃຫ້ມັນແຂງແຮງໄດ້ ຈະໄດ້ຮອດເຮືອນ. ຂົມ ລອງເບິ່ງນະ ເບິ່ງໝາກເງາະຢູ່. ກິນບໍ່ໄດ້ວ່າຊັ້ນ. ເອົາເລີຍກ່ອນນະ ຈະກິນ ວ່າແຕ່ຄົນເຈັບຫຼາຍ ຄົນເປັນກໍຍັງນັ້ນຢູ່ໄດ໋ນີ້. ຈະກິນນຳກັນ. ດຽວຊິນອນຂ້າງ. ອັນນີ້ຕຽມສະບຽງສຳລັບເດີນທາງ. ຕອນນີ້ເນາະ ບັນຫາທີ່ເກີດກໍຄືນ້ຳບໍ່ໄດ້ອາບ. ມື້ເຊົ້ານີ້ກໍອອກໄປປະຊຸມເລື່ອງຕູ້ຫອມມື້ເຊົ້າ ແລ້ວກໍໄປວຽກ ແລ່ນໃຕ້ແລ່ນເໜືອ ແລ່ນໃຕ້ແລ່ນເໜືອ. ຄັນວ່າເໝັນເຫື່ອກໍອົດເອົາເດີ ຢູ່ໃນລົດ ອົດເອົາເດີ. ດຽວເຮົາມາສົ່ງແລ້ວ. ຄືແມວໄກ່ ເວລາຖ່າຍທອດສົດໃຫ້ຈໍມັນແຄບກໍໄດ້ເດ້. ແມວເຄີຍເຮັດບໍ່? ເຮັດໃຫ້ມັນ ຈໍມັນນ້ອຍລົງເຄິ່ງໂທລະສັບ. ບໍ່ ເຮັດຈັ່ງໃດວະ? ໂອ້ ງ່າຍໆ. ຄື ຮະ? ເຮັດຈັ່ງໃດ? ເຮົາ ມັນຈະມີບ່ອນໝູນຢູ່ເນາະ ຕົວຢ່າງເນາະ ຢູ່ນີ້ມີບໍ່? ເດ້ ເຮົາເຂົ້າມານີ້ເນາະ ເຂົ້າມານີ້ປຶບ ມັນໝູນປຶບ ແລ້ວເຮົາກໍເຮັດໂທລະສັບລວງນີ້ ຖ່າຍລວງນີ້ ໜ້າຈໍມັນຈະພໍດີເປະເລີຍ. ໂອ້ ຖາມຂ້ານ້ອຍ ຂ້ານ້ອຍແຮ່ງໂງ່ແຫຼະ. ເອົາ ບັດນີ້ເຮົາຊິໄດ້ ໄປຖ່າຍທອດສົດນີ້ໄດ້ໂພສໃຫ້ເຂົາຊ່ວຍອຸປະຖຳພໍ່ຕູ້ຢູ່ບໍ່? ຍັງເທື່ອ. ບໍ່ ໝາຍເຖິງໄດ້ໂພສລົງນີ້ບໍ່? ບໍ່ໄດ້ໂພສບໍ່? ໂພສແນວໃດ? ໂພສຄືຕອນໂພສທຳອິດຫັ້ນນະ. ໂອ້ ໂພສ ໂພສ ໂອເຄ. ມີແຕ່ວ່າເຮົາ ຕອນນີ້ເຮົາຊິເມືອສົ່ງຄົນເຈັບແລ້ວ ແລ້ວເຮົາກະ ຖ້າຜູ້ໃດເນາະ ຈະໂອນເງິນຊ່ອຍ ບໍ່ວ່າຈະເປັນຄ່ານ້ຳມັນລົດ ຫຼືວ່າຈະຊ່ອຍສົງເຄາະຕູ້ນີ້ເນາະ ນ້ຳໃຈ ນ້ຳຈິດນ້ຳໃຈເລັກໆນ້ອຍໆ ແລ້ວກະທັກມາໄດ້ ອິນບັອກມາໄດ້ວ່າ ຢາກຊ່ອຍພໍ່ຕູ້ ເຮົາຊິໄດ້ໄຈ້ແຍກວ່າ ອັນນີ້ແມ່ນຄ່ານ້ຳມັນ ອັນນີ້ແມ່ນຄ່າຊ່ອຍພໍ່ຕູ້ ວ່າຊີ້ຊະ. ເຮົາຈະໄດ້ໄຈ້ແຍກອອກ ເພາະວ່າຕອນນີ້ແມ່ນຄົນກຳລັງລະດົມເພື່ອວ່າໃສ່ຄ່ານ້ຳມັນຫັ້ນນະ ຫຼືວ່າຜູ້ໃດໂອນມາບັນຊີຂ້ານ້ອຍກໍມີແຕ່ບອກວ່າ ບັນຊີນີ້ໃຫ້ຊື່ພໍ່ຕູ້ເດີ ໂຕນີ້ແມ່ນຄ່ານ້ຳມັນເດີ ແຍກກັນຈັ່ງຊີ້ນະ. ແຕ່ວ່າທັງນີ້ທັງນັ້ນກໍສົ່ງໂດຍຫົວໃຈ. ແມ່ນ. ສົ່ງໂດຍໃຈ. ທຳອິດຕອນເຊົ້າເຮົາກໍບໍ່ໄດ້ຄິດວ່າເຮົາ ຊິໄວປານນີ້ ຊິນັ້ນ ແຕ່ວ່າເຮົາມີແຕ່ບອກວ່າເຮົາຊິພະຍາຍາມໄປສົ່ງຄົນເຈັບ ເຖິງວ່າຊິມີເງິນບໍ່ມີເງິນກໍຢ່າ ຊິຕັດຄໍຕົວເອງໄປໃຫ້ມັນຮອດ ເພາະວ່າລາວຢາກເມືອແຮງ ອີ່ຕົນລາວ ສົງສານລາວ ເພາະວ່າຄືວ່າລາວກໍບໍ່ມີພີ່ຜູ້ໃດ ບໍ່ມີຫຍັງເລີຍຫັ້ນນະ. ແລ້ວລາວເຫັນບໍ່ ມີແຕ່ດຶງລາວ ດຶງລາວ ດຶງລາວຍັບເຂົ້າໄປໃຫ້ລາວກິນ. ບໍ່ມີອັນເຂັມ ບໍ່ມີຂັດນິລະໄພຫວາ? ມີເຂັມຂັດມີ ແຕ່ວ່າບໍ່ໃສ່ ມັນຊິອຶດອັດເນາະ. ບໍ່ໃສ່ກໍໄດ້ອົກຊີວ່າຊັ້ນເດ ມີແຮງນຳຊັ້ນ ດີໃຈເມືອ. ອໍ. ເບິ່ງ ຄອຍເບິ່ງລາວໄປ ເພາະວ່າລາວກໍກິນເຂົ້າບໍ່ໄດ້ສີ່ມື້ແລ້ວ ມື້ນີ້ເປັນມື້ທີສີ່ແລ້ວ ບໍ່ກິນເຂົ້າ ກິນແຕ່ນ້ຳ. ແມ່ນ. ໄປ ເຮົາອອກ ພ້ອມເດີນທາງ. ຕອນນີ້ເຮົາຊິໄດ້ອຳລາການໄລຟ໌ສົດກັນ. ຂອບໃຈທຸກຄົນ ແລະ ຂອບໃຈພະອາຈານເກດ ສີບຸນເຮືອງ ທີ່ວ່າໃຫ້ການເດີນທາງນຳໃນຄັ້ງນີ້ ແລ້ວກະຂອບໃຈທຸກຄົນທີ່ວ່າໃຫ້ການຊ່ວຍເຫຼືອ ແລ້ວກະຂອບໃຈມູນນິທິພັດທະນາຜາສຸກ ໜ່ວຍກູ້ໄພເນາະ ກູ້ຊີບ ທີ່ວ່າຊ່ວຍສົງເຄາະລາວໄປນຳພ້ອມກັນທຸກໆຄົນ ແລະ ຂອບໃຈທີມງານສາວໄກ່ ແລະ ຂອບໃຈຕົນເອງທີ່ໃຈປະເສີດ. ສາທຸ. ເຈີກັນຮອດທ່າແຂກ ເຈີກັນໃໝ່. ເຈີກັນທ່າແຂກ. ພັກຜ່ອນເດີພໍ່ຕູ້ເດີ. ພັກຜ່ອນ ພັກຜ່ອນເອົາ.